ພົບກັນອີກແລ້ວໃນຄລິບທີສອງເນາະ. ຄລິບນີ້ຈະມາແນະນຳຕໍ່ໂຕແລ້ວນີ້ເນາະ ກໍຄືຈະມາແນະນຳຕໍ່ໂຕແຊັດ. ຊຸດແລ້ວນີ້ເຮົາໄດ້ເວົ້າໄປແມ່ນປຸ່ມແທັບເນາະ. ບັດນີ້ເຮົາມາຕໍ່ປຸ່ມໂຕແຊັດ ປຸ່ມໂຕແຊັດ ໂຕເອັກ ໂຕຊີ ໂຕວີ ມັນຈະແມ່ນບັນດາເມນເອ ເມນບີ ເມນຊີເນາະ ເມນດີເນາະ ໃຊ້ໄວ້ປ່ຽນແພັດເທີນຂອງກອງ. ມັນຈະມີສີ່ຫ້ອງເດ້ເນາະ ເອ ບີ ຊີ ດີ ເນາະ. ຄືສັງເກດເບິ່ງຢູ່ອັນໜ້າຈໍນີ້ ມັນກໍເປັນເມນເອ ເມນບີ ເມນຊີ ເມນດີ ມັນຄືກັບປຸ່ມອັນເອ ບີ ຊີ ດີ ຢູ່ອັນຄີບອດແທ້ຫັ້ນແຫຼະເນາະ. ເຮົາໄປຟັງເບິ່ງນຳກັນ. ກົດເມນເອ ນີ້ດັງປະມານນີ້. ເມນບີ ເມນຊີ ການຕີກອງມັນຈະຕ່າງກັນ. ເມນດີ ອັນນີ້ ແຊັດ ເອັກ ຊີ ວີ ໄວ້ປ່ຽນກອງ ປ່ຽນຈັງຫວະກອງເນາະ ເປັນແພັດເທີນເອ ບີ ຊີ ດີ ແຫຼະ. ແລ້ວມີປຸ່ມບີ ປຸ່ມເອັນ ໃນໜ້າຈໍນີ້ມັນກໍບອກວ່າເປັນເອັນດິງເອ ເອັນດິງບີເນາະ ເປັນເວລາທີ່ເຮົາຫຼິ້ນແລ້ວຈົບເພງນີ້ເນາະ. ຄືຕົວຢ່າງວ່າເຮົາເດີນຄອດສະຫຼຸບແລ້ວກໍຈົບ ຈົບຕົວນີ້ ນີ້ ຈົບນີ້ກໍໄດ້ ອັນນີ້ເນາະ ມັນຈະມີອັນນ່າ ແມ່ນເອັນດິງເອ ບີ ແລ້ວກໍຊີເນາະ. ປຸ່ມຊີນີ້ຂ້ອຍມາຕັ້ງໄວ້ຢູ່ລູກສອນຂຶ້ນ ກໍເປັນເອັນດິງຊີເນາະ. ເບິ່ງຕົວຢ່າງວ່າ ເນາະ ເນາະ ບັດນີ້ຖັດປຸ່ມເອັນມານີ້ເປັນປຸ່ມເອັມກັບປຸ່ມໝໍແມວເນາະ ຫຼືວ່າແມ່ນເຄື່ອງໝາຍນ້ອຍນີ້ນະ ມັນຈະແມ່ນທຣານສະພອດອັບເນາະ ກະທຣານສະພອດດາວ ໝາຍຄວາມວ່າເປັນການ ໂຕເອັມນີ້ຈະແມ່ນການເພີ່ມຄີ ເພີ່ມຄີຂຶ້ນ ແລ້ວກະຊິໄດ້ເຄື່ອງໝາຍນ້ອຍນີ້ນະເນາະ ຫຼືວ່າໂຕເຄື່ອງໝາຍຈຸດນີ້ ນີ້ມັນຈະບອກເປັນເຄື່ອງໝາຍຈຸດຢູ່ນີ້ ມັນຈະແມ່ນລົດຄີ ເພີ່ມຄີແລ້ວກໍລົດຄີ. ສ່ວນໂຕນີ້ກັບໂຕນີ້ນີ້ ໂຕນີ້ຈະແມ່ນການເລັ່ງຈັງຫວະໃຫ້ໄວຂຶ້ນ ແລ້ວໂຕນີ້ແມ່ນລົດຈັງຫວະຄວາມໄວຂອງມັນລົງເນາະ ກ່ຽວກັບຄວາມໄວຂອງຈັງຫວະ. ຖ້າກົດໂຕນີ້ມັນຈະວ່າຄວາມໄວມັນຈະໄວຂຶ້ນ ຖ້າກົດໂຕນີ້ມັນຈະຊ້າລົງ. ມາເບິ່ງໂຕນີ້ ໂຕນີ້ມັນຈະຊ້າລົງເນາະ ໂຕນີ້ມັນຈະໄວຂຶ້ນ. ເວລາທີ່ເຮົາກົດ ເຮົາມາສັງເກດເບິ່ງຢູ່ໜ້າຈໍນີ້ ເວລາທີ່ເຮົາກົດນີ້ນະ ມັນຈະສະແດງຜົນຢູ່ບ່ອນນີ້ເນາະ. ຕົວຢ່າງການບວກ ຫຼືວ່າເພີ່ມຈັງຫວະ ການລົດ ຫຼືວ່າການເພີ່ມຈັງຫວະນີ້ນະ ມັນກໍ ນີ້ລົດມັນກໍຈະສະແດງຢູ່ນີ້ ນີ້ໝາຍຄວາມວ່າມັນຈະຊ້າລົງໄດ໋ນີ້ ເຫັນບໍ່ ຊ້າລົງ. ຖ້າກົດປຸ່ມໂຕເອັມນີ້ ເຄື່ອງໝາຍໃຫຍ່ນີ້ນະ ຫຼືວ່າເຄື່ອງໝາຍຈຳເມັດນີ້ເນາະ ມັນຈະເພີ່ມຄວາມໄວຂຶ້ນ ສັງເກດເບິ່ງນີ້. ການບວກ ຫຼືວ່າລົບຄີກັນ ອັນນີ້ມັນເປັນຄີສູນເນາະ ບວກຂຶ້ນກໍເປັນບວກໜຶ່ງ ບວກສອງ ບວກສາມໄປເນາະ. ກົດປຸ່ມໝາຍຈຸດນີ້ກໍຈະເປັນລົບຄີເນາະ ສະແດງຜົນຢູ່ນີ້. ໂຕນີ້ແມ່ນທຣານສະພອດ ບວກ ຫຼື ລົບຄີ ໂຕເທມໂປນີ້ນະ ຄວາມໄວ ຄວາມຊ້າ ຄວາມໄວ ແມ່ນໂຕນີ້ ສອງໂຕນີ້ ລົດ ເພີ່ມ. ຕໍ່ມາແມ່ນສອງປຸ່ມນີ້ ໂຕເລັບກັບໄຣນີ້ນະ ສັງເກດເບິ່ງນີ້ ອັນເປັນເມໂລດີອັບເນາະ ສ່ວນທາງຊ້າຍນີ້ກໍເປັນເມໂລດີດາວ ເປັນໂວລຸມດາວນະ. ໂຕນີ້ນີ້ໃຊ້ໄວ້ອັນເພີ່ມ ຫຼືວ່າລົດສຽງໂຊໂລ. ເຮົາມາສັງເກດຢູ່ບ່ອນນີ້ ດຽວນີ້ມັນເປັນ 70 ນະ ມັນເປັນ 70. ຖ້າເຮົາກົດລົດລົງເປັນ 60 ນີ້ ບໍ່ ເປັນສູນ ສູນຈະບໍ່ດັງເລີຍ ເວລາໂຊໂລຈະບໍ່ດັງ ນີ້ ໂຊໂລບໍ່ດັງ. ຖ້າເພີ່ມຂຶ້ນ ເຫັນບໍ່? ສູນບໍ່ດັງເດ້ ເພີ່ມຂຶ້ນໄດ້ດັງ. ບາງຄົນເອົາໂຕນີ້ລົງສູນແລ້ວມາສະໂລບໍ່ດັງ ແລ້ວມາຖາມ ອໍ ອາຈານເປັນຫຍັງບໍ່ດັງ ວ່າຊັ້ນນີ້. ບໍ່ດັງກະເບິ່ງອັນ ເພາະວ່າເຮົາລົດເມໂລດີມັນລົງຈົນຈຳສູນກໍບໍ່ດັງ ຄືນີ້ເນາະ ນີ້ ສະໂລບໍ່ດັງພຸ້ນບາດແຫຼະເນາະ. ປົກກະຕິຂ້ອຍຕັ້ງຢູ່ປະມານ 70 60 ຢ່າໃຫ້ມັນດັງເກີນຈັງຫວະ ມັນຈະບໍ່ມ່ວນ ມັນຈະຍິນແຕ່ສຽງສະໂລ ແລ້ວກະສຽງກອງ ສຽງອີ່ຫຍັງ ສຽງດົນຕີບໍ່ດັງເນາະ. ກໍຕັ້ງຢູ່ 60 ຫຼືວ່າ 70 ປະມານນັ້ນແຫຼະ. ບັດນີ້ປຸ່ມຢູ່ໃນ F10 F11 F12 ຈະເປັນອິນໂທຣ ອິນໂທຣ A B C. ອິນໂທຣນີ້ໃຊ້ໄວ້ເຮັດຫຍັງ? ໃຊ້ໄວ້ເວລາເຮົາຂຶ້ນຕົ້ນເພງນັ້ນນະ ຄືກັບສະໂລຂຶ້ນຕົ້ນຫັ້ນແຫຼະເນາະ. ແລ້ວຂ້ອຍຈະຍົກຕົວຢ່າງອິນໂທຣໃຫ້ເບິ່ງນະ. ອິນໂທຣນີ້ໃຊ້ໄວ້ເຮັດແບບນີ້ເນາະ. ຕົວຢ່າງວ່າຂ້ອຍເອົາເພງມື້ແລງເນາະ ມື້ແລງເນາະ ນີ້ບັນທຶກຢູ່ເປັນ -3 -3 ກົດແມ່ນ A ແລ້ວກະກົດອິນໂທຣນີ້ F12 ແລ້ວກະກົດຄອດລອງເບິ່ງ ແມ່ນບໍ່? ມັນຈະຂຶ້ນອິນໂທຣເດ້ A ປະມານນີ້ເດ້. ເມື່ອກີ້ສະໂລມົວເນາະ ມື້ນີ້ບໍ່ໄດ້ຕັ້ງໃຈເບິ່ງ ເພາະວ່າຄາກ້ອງນີ້. ນອກຈາກນັ້ນເນາະ ເປັນປຸ່ມໂຮມ ປຸ່ມເອັນເນາະ ປຸ່ມອິນເສີດ ແລ້ວກະປຸ່ມດີລີດ ແມ່ນບັນດາສຽງສະໂລຕ່າງໆ. ຍົກຕົວຢ່າງໂຮມນີ້ ໂຮມ ແມ່ນສຽງສໍນີ້. ເປັນແບບນີ້ເນາະ. ແມ່ນຫຍັງ ເອັນ ປຸ່ມເອັນນີ້ ປຸ່ມສຽງຄຸຍ. ຕໍ່ໄປອິນເສີດແມ່ນ ແມ່ນຫຍັງວະ ທຳເພັດເນາະ ຫຼິ້ນໝໍລຳຕ່າງໆ. ແລ້ວກໍປຸ່ມດີລີດນີ້ແມ່ນສຽງແຊັກ. ເນາະ ອັນນີ້ ສຳລັບຄລິບນີ້ກໍຊິຂໍແນະນຳແຕ່ສ່ຳນີ້ກ່ອນເນາະ, ຈົບແຕ່ສ່ຳນີ້ເນາະ, ສະເພາະບັນດາການແນະນຳບັນດາປຸ່ມຕ່າງໆຢູ່ໃນແປ້ນພິມ ກັບການນຳໃຊ້ໂປຣແກຣມນີ້ນະ ວ່າແຕ່ລະປຸ່ມນີ້ໃຊ້ໄວ້ເຮັດຫຍັງເນາະ, ຈະແນະນຳແຕ່ສ່ຳນີ້. ສ່ວນຕໍ່ໄປລະແມ່ນຈະມາແນະນຳພື້ນຖານໃນການຝຶກຊ້ອມເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກຄົນໂຊກດີ.